ຂ້າພະເຈົ້າມີຄຳຖາມທີ່ປະຊາຊົນຝາກມາຖາມ. ໃນຖານະກະຊວງການຄ້າ ແລະ ກະຊວງອຸດສາຫະກຳ ແລະ ການຄ້າ ເປັນຜູ້ຄຸ້ມຄອງຜູ້ບໍລິໂພກ. ຕອນນີ້ຫັ້ນມັນມີສະຖານະການກໍຄືບໍລິສັດໂທລະຄົມເບາະທັງຫຼາຍຫັ້ນ ທີ່ເກັບເງິນ 3000 ຫຼື 5000 ນີ້ແຫຼະ ຈື່ບໍ່ໄດ້ເນາະ 3000 ກີບຫັ້ນນະ ບອກວ່າເປັນຄ່າເຮັດດາຕ້າບໍ ຮັກສາຄວາມປອດໄພອີ່ຫຍັງທັງຫຼາຍແຫຼະ. ໃນຖານະຜູ້ຄຸ້ມຄອງຜູ້ບໍລິໂພກເນາະ ພວກເຮົາກໍເປັນຜູ້ບໍລິໂພກ ຢາກສະເໜີຖາມທ່ານລັດຖະມົນຕີວ່າ ຈະແກ້ໄຂແນວໃດ? ອັນຢູ່ຊື່ໆນີ້ກໍມາເອົາແບບບໍ່ໄດ້ແຈ້ງການ ຫຼືວ່າບໍ່ໄດ້ບອກປະຊາຊົນກ່ອນຫັ້ນນະ ຢາກຕັດກໍຕັດ ຢາກເຮັດຈັ່ງໃດກໍເຮັດ. ອັນນີ້ຖືວ່າພວກເຮົາໃນຖານະຜູ້ບໍລິໂພກ ສະເໜີຕໍ່ທາງກະຊວງທີ່ຮັບຜິດຊອບຄຸ້ມຄອງຜູ້ບໍລິໂພກເນາະ ແລະ ຢາກສະເໜີວ່າ ເງິນໂຕນີ້ນະ ໄປຕັດເອົາໂຕຄ່າເຊົ່າເບີຫັ້ນໄດ້ບໍ່? ເພາະເບີຊິມນີ້ເຮົາກໍຊື້ເດ້ ຄັນຊິເວົ້າເນາະ ແຕ່ວ່າເຮົາໄດ້ຈ່າຍແຕ່ລະເດືອນຄ່າເຊົ່າເບີ. ຄັນຈື່ບໍ່ຜິດ ເຮົາມີຄ່າເຊົ່າເບີ ໃຫ້ເພິ່ນຕັດເອົາຢູ່ຫັ້ນໄດ້ບໍ່? ເພາະວ່າມັນເງິນມະຫາສານເດ້ 3000. ສົມມຸດວ່າເພິ່ນຊິບອກວ່າ ເອົ້າ ໃຫ້ປະຊາຊົນມີສ່ວນຮ່ວມໃນການເພື່ອຮັກສາຄວາມປອດໄພນັ້ນນີ້ ຊິເກັບຮອດມື້ໃດ? ມັນຊິຫຼາຍຂຶ້ນຫຼາຍຂຶ້ນເດ້ ສົມມຸດວ່າອັນນີ້ເນາະ. ອັນນີ້ແມ່ນຝາກຖາມທ່ານລັດຖະມົນຕີ. ເຈົ້າ ຂໍຂອບໃຈ.